ສະບາຍດີ, ມື້ນີ້ໂອລາຈະມາຣີວິວໂທລະສັບມືຖືຍີ່ຫໍ້ Xiaomi ລຸ້ນ Redmi Note 4X. ລັກສະນະຂອງກ່ອງ ເຮົາມາເບິ່ງທາງໃນນຳກັນວ່າຈະມີຫຍັງມາແດ່. ຈະມີຕົວເຄື່ອງ, ຄູ່ມື, ສາຍສາກເປັນແບບ Micro USB, ຫົວສາກ, ເຂັມຈິ້ມແຜ່ນໃສ່ຊິມ. Note 4X ຈະມີຈໍກວ້າງ 5.5 ນິ້ວ, ເປັນຈໍແບບ IPS LCD, ຄວາມລະອຽດຢູ່ທີ່ 1080 ພິກເຊວ. ໜ້າຈໍສ່ວນເທິງຈະມີເຊັນເຊີໜ້າຈໍ, ລຳໂພງສົນທະນາ ແລະ ກ້ອງໜ້າ. ສ່ວນທາງດ້ານລຸ່ມກໍຈະມີປຸ່ມເມນູ, ປຸ່ມໂຮມ, ປຸ່ມກັບຄືນເປັນແບບທັດສະກຣີນ. ທາງດ້ານຫຼັງກໍຈະມີກ້ອງຫຼັງ, ໄຟແຟລຊ LED ສອງດວງ, ປຸ່ມສະແກນລາຍນິ້ວມື. ທາງດ້ານຂ້າງກໍຈະມີປຸ່ມເປີດປິດເຄື່ອງ, ປຸ່ມຜ່ອນສຽງ ແລະ ປຸ່ມເພີ່ມສຽງ. ອີກເບື້ອງໜຶ່ງກໍຈະແມ່ນຊ່ອງໃສ່ຊິມ, ສາມາດໃສ່ໄດ້ສອງຊິມ ແລະ ສາມາດເລືອກໄດ້ວ່າຈະໃສ່ເປັນຊິມສອງ ຫຼື ເປັນ Memory Card. ໃນສ່ວນຂອງ Memory Card ສາມາດຮອງຮັບໄດ້ສູງສຸດ 256 ກິກະໄບ. ຕົວເຄື່ອງທາງດ້ານເທິງກໍຈະມີຮູສຽບຫູຟັງຂະໜາດ 3.5 ມິນ, ເຊັນເຊີ IR ເປັນເຊັນເຊີຣີໂມດຄອນໂທຣນຕ່າງໆ. ຕົວເຄື່ອງທາງດ້ານລຸ່ມກໍຈະມີຮູສຽບສາຍສາກເປັນແບບ Micro USB, ລຳໂພງ ແລະ ໄມສົນທະນາ. ຕົວເຄື່ອງຈະເປັນອາລູມີນຽມທັງໝົດ, ແໜ້ນໜາ, ແຂງແຮງ, ທົນທານ, ຈັບກໍສະບາຍມື, ບໍ່ໜັກ ແລະ ບໍ່ເບົາຈົນເກີນໄປ. ໃນລາຄາເບົາໆ ທຽບກັບສະເປັກຖືວ່າຄຸ້ມຄ່າສຸດໆ. ສ່ວນສະເປັກຈະເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. Note 4X ຈະໃຊ້ MIUI ເວີຊັນ 8.0 ແລະ ເຮົາໄດ້ອັບເດດເປັນເວີຊັນລ່າສຸດ ເວີຊັນ 8.2.10. ຂໍ້ມູນຂອງສະເປັກ, ແບຣນທີ່ໃຊ້ແມ່ນ Xiaomi, ລຸ້ນ Redmi Note 4X ທີ່ເຫັນເປັນ Note 4 ເພາະວ່າເຮົາໄດ້ລົງເປັນ Global ROM. CPU ທີ່ໃຊ້ແມ່ນ Snapdragon 625 8 core 2.0 ກິກະເຮີດ. ກາດຈໍຈະເປັນ Adreno TM 506. ຄວາມລະອຽດຂອງຈໍແມ່ນ 1080 ຄູນ 1920. ກ້ອງຫຼັງຈະໃຊ້ເຊັນເຊີກ້ອງຈາກ Sony ຄວາມລະອຽດ 13 ລ້ານພິກເຊວ. ກ້ອງໜ້າຈະໃຊ້ເຊັນເຊີຈາກ Samsung ຄວາມລະອຽດ 5 ລ້ານພິກເຊວ. ແບັດເຕີຣີມີຄວາມຈຸສູງເຖິງ 4100 ມິລລີແອມ. OS ທີ່ໃຊ້ເປັນ Android ເວີຊັນ 6.0.1. ຈະຂໍອະທິບາຍໃນສ່ວນຂອງ ROM. ROM ທີ່ມາກັບຕົວເຄື່ອງຈະເປັນ ROM ຈີນ, ຈະມີສອງພາສາ, ພາສາຈີນ ແລະ ພາສາອັງກິດ. ສ່ວນເຄື່ອງທີ່ເຮົາເອົາມາຣີວິວ ແມ່ນໄດ້ລົງເປັນ Global ROM ແລ້ວ, ເຊິ່ງ Global ROM ແມ່ນ ROM ທີ່ມີຫຼາຍພາສາ. ໃນນັ້ນເຮົາສາມາດຕັ້ງເປັນເມນູພາສາໄທ, ພິມໄທອ່ານໄທໄດ້. ສຳລັບພາສາລາວ ສາມາດດາວໂຫຼດແອັບໄດ້ທາງ Play Store, ພິມວ່າ Multi-Link Keyboard, ສາມາດເລືອກເປັນພາສາລາວ, ພາສາອັງກິດ ແລະ ພາສາໄທໄດ້. ທີ່ຈິງແອັບພາສາລາວມີຫຼາຍແອັບໃຫ້ເລືອກໃຊ້, ແຕ່ເຮົາຂໍແນະນຳເປັນ Multi-Link Keyboard ເພາະວ່າມັນໃຊ້ງານງ່າຍ ແລະ ກໍສະດວກດີ. Redmi Note 4X ເປັນສະມາດໂຟນທີ່ຕອບໂຈດຕາມຄວາມຕ້ອງການຂອງຫຼາຍໆທ່ານ. ໃນລາຄາທີ່ສະບາຍກະເປົາ ແລະ ສະເປັກເທບໆ, ບໍ່ວ່າຈະເປັນເບິ່ງໜັງ, ຟັງເພງ ຫຼື ຫຼິ້ນເກມໄດ້ຢ່າງສະບາຍເລີຍ. ສຳລັບທ່ານໃດທີ່ສົນໃຈ, ສາມາດສັ່ງສິນຄ້າໄດ້ຕາມຊ່ອງທາງທີ່ສະແດງຢູ່ເທິງໜ້າຈໍ. ສຸດທ້າຍກໍຂໍຝາກກົດໄລ້, ກົດ Subscribe, ກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຣີວິວສິນຄ້າໃນຄັ້ງຕໍ່ໆໄປ. ຂໍຂອບໃຈ.